າຣີວິວໃຫ້ເບິ່ງທຳມະຊາດ. ຖ້າບໍ່ມາຫາທຳມະຊາດກໍບໍ່ເຫັນທຳມະຊາດເດີ ຍາດຕິທຳທັງຫຼາຍ. ກໍຖ້າບໍ່ປະຕິບັດທຳກໍບໍ່ເຫັນທຳອີກ. ຖ້າໃຈມີສັດທາແລ້ວ ເຫຼື້ອມໃສແລ້ວ ໃນບໍວອນພະພຸດທະສາສະໜາ ກໍຍ່ອມຝຶກຕົນ ຝຶກຕົນໄດ້. ມາເດີນປ່າເດີ ຍາດຕິທຳທັງຫຼາຍ. ຫົນທາງກໍສັບສົນ ຈັກຊິໄປໃສເສັ້ນໃດນີ້. ຫຼາຍມຸມ ຫຼາຍສະຖານທີ່ ເບິ່ງບໍ່ອອກ ຄ້າຍໆຄືກັນເບິດ. ມາມື້ວານນີ້ ອາດຊິຈຳບໍ່ໄດ້ ຊອກຫາຫົນທາງຢູ່. ຄົງຊິຖືກຫັ້ນແຫຼະ. ຫົນທາງນີ້ອາດຊິແມ່ນ ອັນນີ້ມັນເປັນຫ້ວຍໃດ ເປັນຫ້ວຍເລັກໆນີ້ ຫ້ວຍນ້ອຍໆນີ້ ມີນ້ຳໄຫຼ. ໂອ້ ມາເຫັນໄມ້ແປກລົ້ມ ມັນເປັນຂອງມັນເອງໄດ໋ນີ້ ມັນລົ້ມໄປຕາມທຳມະຊາດຂອງເຂົາ. ເຂົາເປັນຕົ້ນໄມ້ ເຂົາບໍ່ໝັ້ນຄົງຖາວອນ. ຊີວິດຄົນເຮົາກໍເໝືອນກັນກັບຕົ້ນໄມ້ ບໍ່ມື້ໃດກໍວັນໜຶ່ງ ບໍ່ວັນໃດກໍວັນໜຶ່ງ ກໍຕ້ອງສູນຫາຍໄປຄືກັນ ກໍຕ້ອງລົ້ມພັດພາກຈາກກັນໄປຄືກັນ. ນີ້ ຊີວິດຂອງຕົ້ນໄມ້ ເຂົາກໍບໍ່ໝັ້ນຄົງ ບໍ່ຖາວອນ ບໍ່ຢັ້ງຢືນ. ຮ່າງກາຍເຮົາຄືກັນ ເຕັມໄປດ້ວຍຂອງບໍ່ສະອາດ ເຕັມໄປດ້ວຍຂອງປະຕິກູນ. ຮ່າງກາຍຂອງເຮົາກໍບໍ່ທ່ຽງຄືກັນ ມີການເກີດຂຶ້ນຢູ່ເບື້ອງຕົ້ນ ແປປວນໄປທ່າມກາງ ສະຫຼາຍໄປໃນທີ່ສຸດນີ້. ຄລິບນີ້ຍາວເດີ ຍາດຕິທຳທັງຫຼາຍ ເບິ່ງທຳມະຊາດ ເບິ່ງນຳກັນໄປ. ຢູ່ບົນພູເຂົາ ຢູ່ລານຫີນ ຕົ້ນໄມ້ກໍຫຼາຍຊະນິດ ຕົ້ນໄມ້ໃຫຍ່ກໍຄືຕົ້ນໄມ້ແປກ ຕົ້ນໄມ້ສົນນີ້. ພຸ້ນ ຫຼຽວເຫັນສາລາເພິ່ນ ຫຼຽວເຫັນສາລາເພິ່ນແລ້ວ. ສາລາເພິ່ນຍັງຢູ່ໄກຢູ່ ຍ່າງມາຄົນດຽວ. ມື້ນີ້ມີແດດຢູ່ ແຕ່ວ່າຝົນຕົກປ່ອຍໆ ຕົກບໍ່ແຮງ. ນີ້ມາຮອດແລ້ວນີ້ ນີ້ຮອດສາລາເພິ່ນແລ້ວ ແຕ່ວ່າທາງໄກກະ ທາງມາສາລາເພິ່ນກະໄກ ບໍ່ທັນຮອດເທື່ອ. ບໍ່ຮູ້ວ່າຈັກຊິພໍ້ເພິ່ນຈັກບໍ່. ດຽວກໍເຖິງແລ້ວ. ສາລາຫຼັງໃຫຍ່ເດ້ ຍາດຕິທຳທັງຫຼາຍ. ໂອ້ ບັນໄດກໍຜຸພັງແລ້ວ ບັນໄດກໍດີ. ຈົວ ມອມຈົວ ຈົວຄົມ. ແນ່ ເພິ່ນບໍ່ຢູ່ ເຫັນແຕ່ເຕັນເພິ່ນ ເພິ່ນກາງເຕັນໄວ້ຢູ່ນີ້ ເຕັນກັບບາດເພິ່ນ ເພິ່ນຕັ້ງໄວ້ ແຕ່ເພິ່ນຈັກເພິ່ນໄປທາງໃດ ບໍ່ຮູ້. ດຽວຫາເພິ່ນໃໝ່ ແລ້ວກໍຊິໄປເບິ່ງພະໃຫຍ່ຢູ່ພຸ້ນ ຢູ່ບົນຫີນສີລາເນາະ.